ມາບາດນີ້ເຮົາກະຊິຂັດໃຫ້ມັນເຫຼື້ອມ. ໄດ້ຂອງຫຼິ້ນໃໝ່ມາ ພໍດີວ່າເຮົາໄປເບິ່ງຄລິບຄລິບໜຶ່ງຂອງໄທ ເຂົາໄດ້ເອົາກະດາດຫໍ່ປາ ເອົາມາເຮັດເປັນກ້ອນມົນໆ ແລ້ວກະທຸບໆໆໆ ຈົນມັນເປັນກ້ອນເຫຼື້ອມໆ ແລ້ວເຮົາເຫັນແລ້ວ ເຮົາຮູ້ສຶກວ່າຢາກລອງເຮັດວ່າມັນຊິເປັນໄດ້ບໍ່. ທຳອິດມາເຮົາກະຫໍ່ກ່ອນ. 2000 years later. ມັນກະໃກ້ຊິໄດ້ແລ້ວທຸກຄົນ ແຕ່ວ່າມັນກະຍັງບ້ຽວຢູ່. The next day, the next day, the next day. ມາ ມື້ນີ້ເຮົາກະຊິມາຕໍ່ ເປັນມື້ທີສອງ. ມື້ວານນີ້ແບັດກ້ອງໝົດ ເຮົາກະຊິເຮັດໃຫ້ມັນຈົນເຫຼື້ອມ. ມັນກະຍາກເຕີບເດ້ນີ້. ເຮົາເຮັດໄດ້ພຽງແຕ່ຕອກຢ່າງດຽວ. ນີ້ມັນຍັງເປັນແຕກລາຍຢູ່. ນີ້ມັນກະມົນເຕີບແລ້ວ ແຕ່ມັນກະຍັງບໍ່ທັນມົນຄັກປານໃດ. ມັນກະຍັງເປັນແບບບ້ຽວໆ ຄືໄຂ່ ກະຊິບໍ່ແມ່ນໄຂ່ ແຕ່ມັນກະຍັງແຕກຢູ່. ໄດ້ແຕ່ຮອດຊ່ຳນີ້ ມັນຊິອີກຈັກມື້? ມັນຍັງແຕກຢູ່ ນີ້ ນີ້ມັນຍັງແຕກ ເຫັນຢູ່ ນີ້ ເຫັນຢູ່ບໍ່? ເຫັນຢູ່ບໍ່ທຸກຄົນ? ມັນຍັງແຕກຢູ່ ມັນຍັງເປັນແບບ ມັນຍັງເກາະມືເຮົາຢູ່. ມັນຍັງແຕກອອກມາຄືເກົ່າຢູ່. ມັນຊ່ຳນີ້ແຫຼະ ມັນສຸດຊ່ຳນີ້ ເພາະວ່າເຮົາຕອກໄປແຫຼະ ເຮົາຕອກໄປແລ້ວມັນກະບຸ້ມ ບຸ້ມແລ້ວມັນກະມົນມາ ມັນມົນມາແລ້ວເຮົາຕອກໄປມັນກະບຸ້ມຄືນ ມົນມາແລ້ວເຮົາກະ ມັນຈັ່ງໃດ ມົນແລ້ວກະບຸ້ມ ມົນແລ້ວກະບຸ້ມຄືນ ແຕ່ວ່າ ໄປຂັດກັນ. ມາບາດນີ້ເຮົາກະຊິຂັດໃຫ້ມັນເຫຼື້ອມດ້ວຍກະດາດຊາຍເບີ 1000 ເດ້ ເບີ 1000 ເຮົາກະຊິຂັດມັນໃຫ້ມັນເຫຼື້ອມ. ແຕ່ມີດເຮົາກະຊິລອງຂັດແບບແຫ້ງໆກ່ອນ. ມັນຍັງມີຮອຍແຕກ ແຕ່ວ່າເຮົາກະແກ້ໄຂມັນຍັງບໍ່ໄດ້ແຫຼະ ແຕ່ເຮົາກະຊິພະຍາຍາມຂັດມັນຈົນມັນເຫຼື້ອມ. ຫຼື່ອມແລ້ວເດ້ ເລີ່ມມີວີ່ແວວແລ້ວວ່າມັນຈະໄດ້. ມັນຈຸ່ມນ້ຳແລ້ວ ເຮົາຮູ້ສຶກວ່າມັນຂັດໄດ້ສະດວກກວ່າເກົ່າ. ນ້ຳນີ້ກໍຊ່ອຍໄດ້ຫຼາຍເຕີບ. ນີ້ເລີ່ມມົນແລ້ວ ຂະໜາດຈະພໍພຽງແຕ່ສ່ຳນີ້ແຫຼະ. ເຫຼື່ອມແຮງນະ. ໂອ້ ເຮົາໜ້າຈະພໍກັນເທົ່ານີ້ໄດ້ແລ້ວ ໜ້າຈະສິ້ນສຸດພຽງເທົ່ານີ້. A few moments later. ແຕ່ໃນທີ່ສຸດເຮົາກໍໄດ້ ຈາກທີ່ເຮົາເອົາມາທຸບຂັດຈົນໄດ້ມານີ້ ດຽວເຮົາຈະທຽບກັນເບິ່ງວ່າ before ກັບ after ກໍຄືຕອນເຮັດແລ້ວກັບຕອນບໍ່ທັນໄດ້ເຮັດ. ນີ້ before ກັບ after ເຮົາເຮັດມາຍາກພໍສົມຄວນ ແລ້ວກໍໃຊ້ເວລານີ້ຈົນເປັນວັນທີສອງທີ່ເຮົາເຮັດ ແຕ່ວ່າມັນກະເຫຼື່ອມ ມັນກະມົນກົມ ພິສູດໄດ້ແລ້ວວ່າເຮົາສາມາດເອົາແຜ່ນທີ່ວ່າເປັນແຜ່ນເຫຼື່ອມໆ ເຈ້ຍເຫຼື່ອມ ທີ່ບ້ານເຮົາເອີ້ນແຜ່ນເຫຼື່ອມໆຊື່ໆ ສາມາດມາເຮັດເປັນລູກເລັກມົນໆໄດ້. ຖືວ່າສຳເລັດກັບຊາເລັນ ມັນກະສະແດງເຖິງຄວາມອົດທົນ ເຮົາໄດ້ເຄາະເມື່ອຍເຕີບ ແລ້ວກະຂັດຊ້ຳຊິໄດ້ ຂັດຈົນມັນເຫຼື່ອມ ມັນກະໄດ້ແຕ່ພຽງເທົ່ານີ້. ສະຫຼຸບແລ້ວມັນກະເຫຼື່ອມ ສາມາດເຮັດໄດ້ ທຸກຄົນສາມາດໄປລອງເຮັດດ້ວຍຕົວເອງ.